ຂົ້າກໍລົ້ມໝົດແລ້ວພີ່ນ້ອງເອີຍ ບໍ່ທັນໄດ້ແລ້ວເນາະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ທຸກຄົນເນາະ ສະບາຍດີ FC ເບິດສູ່ທຸກຄົນ. ມື້ນີ້ມາພໍ້ກັບບ່າວສະກົນຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ ບໍ່ໄດ້ໄປທາງໃດເນາະ. ມື້ນີ້ກໍມາກ່ຽວເຂົ້າພີ່ນ້ອງ ບໍ່ໄດ້ວ່າມາກ່ຽວມືເລີຍເນາະ ເພາະວ່າບ່າວສະກົນຊິເອົາລົດກ່ຽວເຂົ້າ ກ່ຽວອອກມາເປັນກະສອບ ອອກມາເປັນມິດ ແລ້ວກໍໃສ່ກະສອບເລີຍພີ່ນ້ອງ. ຕອນນີ້ເຂົາກໍກຳລັງເດີນທາງມາພີ່ນ້ອງ ເມື່ອຍຫຼາຍພີ່ນ້ອງເອີຍ. ມັນກະຟັງເບິ່ງຂ່າວຟ້າຂ່າວຝົນ ກະເຂົາວ່າຝົນຊິຕົກວັນທີ 7 ທີ 8 ນີ້ ມື້ນີ້ກະວັນທີ 6 ກະເລີຍຈ້າງລົດເພິ່ນມາກ່ຽວໃຫ້ເນາະ ເພິ່ນຊິມາກ່ຽວນາແຖວທາງຂ້າງນີ້ ກະເລີຍໃຫ້ຈ້າງເພິ່ນເດີພີ່ນ້ອງ. ສອບໜຶ່ງ 40,000 ກີບພີ່ນ້ອງ ຄັນເປັນເງິນບາດກະປະມານຢູ່ 70 ບາດພຸ້ນແຫຼະ 60-70 ບາດພຸ້ນແຫຼະ. ກະມີຫຍັງກະຖືກຫຼືແພງກະມິ້ນມາບອກບ່າວສະກົນແດ່ເດີພີ່ນ້ອງ. ຢູ່ຝັ່ງໄທສອບໜຶ່ງຈັກບາດເນາະ? ຢູ່ຝັ່ງລາວນີ້ສອບໜຶ່ງ 40,000. ນີ້ລະບັນຍາກາດ ນີ້ເນາະ. ນີ້ພີ່ນ້ອງ ເຂົ້າເຮົາກະງາມຢູ່ເດີພີ່ນ້ອງເອີຍ ມັນໜັກບໍ່ເຕັມມິດເຕັມໜ່ວຍເຕັມຮວງຫັ້ນນະ ແບບໂຕເຫັນບໍ່ ໂຕນີ້ກໍບໍ່ສຸດກ່ຽວ ເພຍໄຟມັນລົງ ມັນຕາຍ. ຕອນນີ້ລົດກ່ຽວກໍມາແລ້ວ ລົດກ່ຽວ ກ່ຽວເຂົ້າກໍມາແລ້ວພີ່ນ້ອງ. ໄດ້ຢູ່ປະມານ 40-50 ນີ້ແຫຼະພີ່ນ້ອງເອີຍ ສອບໜຶ່ງ 40,000 ມັນກໍເປັນເທົ່າໃດລ້ານເນາະ 2-3 ລ້ານ. ລົດຊື້ໃໝ່ປີນີ້ແຫຼະ ລົດເພິ່ນຊື້ເນາະ. ນີ້ຕອນນີ້ກໍມາຮອດແລ້ວພີ່ນ້ອງ ບ່າວສະກົນວ່າລາຄາ ບ່າວສະກົນວ່າໃນຄລິບວ່າລາຄາເປັນລ້ານ ແຕ່ບໍ່ແມ່ນເນາະ ຖ້າແທ້ໆຖາມນ້ອງເພິ່ນ ເພິ່ນວ່າເພິ່ນໄປຊື້ຢູ່ຝັ່ງໄທເນາະພີ່ນ້ອງເນາະ. ສ່ວນຫຼາຍປະເທດລາວ ຂອງປະເທດລາວເຮົາ ພວກສ່ວນຫຼາຍມັກແຕ່ນຳເຂົ້າຂອງໄທພີ່ນ້ອງ ເພາະວ່າຂອງໄທມັນດີເນາະ. ນີ້ເປັນລົດມືສອງນະນີ້ພີ່ນ້ອງ ເພິ່ນວ່າຊື້ 500,000 ປາຍ ເຖິງຄ່າພາສອກພາສີມາ ເຂົາມາສົ່ງຮອດຮ້ານບໍ່ ຫຼືໄປເອົາຢູ່ພຸ້ນ? ສົ່ງຮອດເຮືອນແມ່ນ. ໂອ້ ເຂົາມາສົ່ງຮອດເຮືອນເລີຍ. ແມ່ນ. ແຕ່ເຮົາໄປເບິ່ງເຄື່ອງຢູ່ຝັ່ງໄທ ບັດເຮົາຖືວ່າຕົກລົງບໍ່ເອົາ ເຂົາມາສົ່ງຮອດເຮືອນເລີຍພີ່ນ້ອງ. ຈະໄປເລືອກເບິ່ງ. ນີ້ແຫຼະພີ່ນ້ອງ ສ່ວນຫຼາຍໄປຝັ່ງລາວເຮົານິຍົມໃຊ້ແຕ່ຂອງໄທເນາະ. ຈານເປົາຂຶ້ນເທິງບໍ່? ຮະ? ຂຶ້ນເທິງພຸ້ນບໍ່? ຂຶ້ນນຳກັນແຫຼະ ທາງນຳກັນ. ດຽວໄປເອົາຕອກກ່ອນ. ໃນຖັງໜຶ່ງຫັ້ນໄດ້ບໍ່ຫ້າສອບເຕັມຫັ້ນ ບໍ່ເພີ່ມ? ເຕັມສີ່ສອບ. ແລ້ວເຮົາຈຶ່ງປ່ອຍລົງເນາະ. ແມ່ນ. ສ່ຳໜຶ່ງເຮົາຈຶ່ງປ່ອຍ. ສອງສອບກໍເຕືອນໃນຖັງ. ໂອ້ ມັນເຕືອນຫວາ? ແມ່ນ. ເອົາເຕັມຖັງມັນເຕືອນ ມັນບໍ່ໃຫ້ເອົາ. ຈະເບິ່ງຕິໄຮ່ນັ້ນໄດ້ 10 ປາຍສອບນະ ພົ່ນຂອງບ້ານນີ້. ພົ່ນບ້ານນີ້. ເອີ ໄຮ່ນະ ຫັ້ນເດ້ ພົ່ນແກ່ຂຶ້ນໄປພຸ້ນ. ງາມຢູ່ດອກ ພໍເບິ່ງຢູ່ດອກຄັບ. ຫາກເຂົ້ານີ້ບໍ່ຕາກກໍໄດ້ ມັນຂອບເລີຍ. ເອີ ໄປ ສະຕາດ. ຕອນນີ້ກໍ 9 ໂມງເຄິ່ງ 10 ໂມງຍັງນະ. ຈັກໜ້ອຍຈັ່ງຂຶ້ນຈານເປົາ. ລົດຄັນນີ້ແຫຼະ ແຕ່ວ່າກ່ຽວທາງເຂົ້າເຮົາໄປເນາະ. ເຟືອງມັນຊິອອກທາງກົ້ນເລີຍເດີພີ່ນ້ອງ ເຟືອງຫະ. ເຂົ້າມັນກໍອອກໄປຢູ່ໃນຖັງ ເຮົາກໍຮ່າຍໃສ່ກະສອບເນາະ. ແທ້ຈິງຫັ້ນ ຄັນຊັ້ນບ່າວສາກົນຕັດເອົາເຟືອງໃຫ້ງົວໃຫ້ຄວາຍເນາະ ເພາະວ່າຄືເຫັນນະພີ່ນ້ອງ ບ່າວສາກົນກໍຊິເມືອລົງເນາະ ມາເກັບກາເຟທີ່ສວນເຮົາໄປເກັບປີກາຍນີ້ແຫຼະ ມັນກໍມີໄຟເຮັດ ກໍເຖິງໄດ້ຍິນຂ່າວວ່າພາຍຸພະຍາວຊິເຂົ້າມາວັນທີ 7 ທີ 8 ຄືບ່າວສາກົນເວົ້ານະພີ່ນ້ອງ ຢ້ານມັນລົ້ມເບິດເນາະ ຊິໄດ້ ຄັນຈ້າງຄົນກ່ຽວມັນກໍເສຍເວລາ ເຮົາຊິມາຕາກມາຫຍັງ ຝົນຕົກຮ່ຳເລີຍ ເອົາແບບດຽວເລີຍເນາະ ເອົາໄປຕາກເປັນມິດເລີຍຊະພີ່ນ້ອງເອີຍ. ເຈົ້າຂຶ້ນກັບລາວເດີ ເດີປ່າ. ຈະຂຶ້ນກັບລາວ ລາວທາງໃຫ້ເຈົ້າ ລາວຊິມາດ. ຄັກພີ່ນ້ອງເອີຍ ຄາດຽວນະ. ຖ້າເບິ່ງກົບເດີບ່າວເດີ ກົບມັນເຕັ້ນໂລດ. ເຫັນບໍ່ ມື້ນັ້ນເຂົາໄລ່ເປັນ 20 ປາຍໂຕຢູ່ຫັ້ນ ຢູ່ໃນຊາຍເຫາະ ໜ້າເຫາະເຈົ້າບ້ານເດ້. ພີ່ນ້ອງເອີຍ ຄາວດຽວເນາະ ແລ້ວແຫຼະ ແລ້ວຍັງສອບເພີ່ມ ຄາວດຽວເນາະ ບໍ່ພໍ 20 ນາທີ 10 ນາທີ ໄດ້ຫ້າຫົກສອບລະ ຄາວດຽວເນາະ. ໄດ້ຫົກສອບແລ້ວພີ່ນ້ອງ ເຄິ່ງໄຮ່ເນາະ. ພໍດີບາດນີ້ເຮົາຈະເອົາລົດໄຖມາໃສ່ເອົາ ຂົນມາເຮືອນລົດໄຖສອງຄັນ. ລົດກໍຄາແລ້ວ ກຳລັງໄດ້ຈັບເປັດພີ່ນ້ອງ ເຫັນບໍ່? ເປັດໃນໜອງ ເປັດໃນນາເຮົາເອງນີ້ແຫຼະພີ່ນ້ອງ ໄປຕົ້ມໄປອ່ອມໄປແກງໃຫ້ພວກອ້າຍນ້ອງເພິ່ນມາກ່ຽວເຂົ້າໃຫ້ເນາະ. ໄລ່ມັນມາຄືນ ບາດນີ້ໄລ່ມັນລົງນ້ຳ. ຕອນນີ້ກໍເລີຍເອົາຊິເບິດແລ້ວພີ່ນ້ອງ ລົດເພິ່ນພັກກັນນະ. ອ້າຍຕັນກໍມາ ນ້ອງອັນກໍມາ. ສະບາຍດີປ້າລຸງຕິລະ. ສະບາຍດີປ້າລຸງ. ຈະມາຫຍັງນະ? ສອງອ້າຍນ້ອງເພິ່ນ ສະບາຍດີປ້າລຸງ ອ້າຍອັນ. ສະບາຍດີປ້າລຸງ. ຈະມາຂົນເຂົ້າຊ່ອຍວ່າກົນບໍ່ລະ? ໂດຍ. ຈະແບກໄດ້ບໍ່? ຜູ້ກາມໃຫຍ່ໃສ່ກາມ ໂອ້ ໂຊກະ ນີ້ຂ້ອຍຍາດຕຸ້ນ ຂ້ອຍຍາດນ້ຳຍັງໄຫຼ ບໍ່ ນ້ຳເຂົ້າເຮືອນ. ໄປ ດຽວເຮົາຊິກົນໄປຂົນເຂົ້າພີ່ນ້ອງ ຂົນໄປເລີຍເນາະ ຢ້ານມັນບໍ່ພໍກັນ. ໄປໆ ລູກທີມງານເຮົາເອົາລົດມາ. ໄປກ່ອນ ໄກ່ມາເລີຍນີ້ ເອົາໄກ່ກ່ອນໂລດ. ເຮີ້ຍ ຢາກເອົາບໍ່? ຕອນນີ້ກໍຊິແລ້ວລະພີ່ນ້ອງ. ໂອ້ ໄວດີເນາະ ລົດໄຖນີ້ໄວດີພີ່ນ້ອງເອີຍ. ໄຮ່ນີ້ໄດ້ 10 ປາຍສອບ ໄຮ່ນັ້ນກໍ 10 ປາຍ ໄດ້ປະມານຢູ່ 20 ປາຍລະ. ອ້າຍນ້ອງເຮົາກໍມາຊ່ອຍ ໄວດີເນາະ ຄັກ. ນີ້ແຫຼະພີ່ນ້ອງ ຄັກດີວະ. ລົດກໍເປັນລົດໄທໄດ໋ ເປັນຊື້ມາແຕ່ໄທພຸ້ນເນາະພີ່ນ້ອງ. ຂ້າມໄປຊື້ຢູ່ອຸບົນ ເຂົາມາສົ່ງຮອດເຮືອນເລີຍ ຮອດຕີນເຮືອນເລີຍ ຮອດຄັນໄດເຮືອນ 500,000 ບາດ ພໍດີເຂົ້າ 600,000 ນີ້ແຫຼະ. ຄ່າໄປຄ່າມາ ມາເສຍພາສີຢູ່ລ້ານລາວອີກ ກໍປະມານ ລ້ານລາວກັບລ້ານໄທ ລ້ານລະ 40,000 ເຫັນບໍ່? ພໍດີເບິດ 80,000 ພໍດີຄ່າຫັ້ນຄ່ານີ້ ພໍດີເບິດປະມານຢູ່ 500,000 ນີ້ແຫຼະ ຫ້າຫົກແສນເພິ່ນວ່າ. ໂອເຄ ຄັກດີ ເຂົ້າເຮົາງາມ ງາມເລີຍໄຮ່ນີ້. ເນຍ ບໍ່ໄດ້ມີແຕ່ເຮົາຊິຈ້າງເຂົາມາຫຸບເຟືອງອີກພີ່ນ້ອງເອີຍ. ຫຸບກອງກອງໄວ້ ບັດເຮົາມາຕະລົງເຮົາຂົນເອົາ. ພີ່ນ້ອງ ດຽວໄປຍູ້ລົດຊ່ອຍກ່ອນເນາະ ເພາະວ່າເຮົາຊິຂົນຂຶ້ນມາເລື້ອຍໄດ໋ໂລດ ເຂົ້າ ຂົນເມືອໄວ້ຕາກ ໄປຕາກເທິງ. ຕອນນີ້ກໍໄດ້ແລ້ວພີ່ນ້ອງ ໄດ້ 43 ສອບເນາະ ກະຕິດໜີ້ເຂົາໄວ້ປະມານ 2 ລ້ານປາຍ. ຖືກເທົ່າໃດມາເວີຍ? ສອບໜຶ່ງ 40 ພັນ ປະມານ 2 ລ້ານປາຍເນາະ ປະມານ 2 ລ້ານປາຍພີ່ນ້ອງ. ຄັນເປັນເງິນໄທກໍປະມານຢູ່ 3,000 ບາດ. ນີ້ພີ່ນ້ອງ ເບິ່ງພີ່ນ້ອງເອີຍ ບໍ່ໄດ້ ຂາຍຢູ່ຫັ້ນຈັດເປົ່າ. ໂອ້ ມັນມັດແໜ້ນນີ້ເນາະ. ຕັ້ງເອົາ ຕັ້ງເອົາ ໄປ ດຽວຂົນເຂົ້າລົງກ່ອນພີ່ນ້ອງ. ເຮົາກໍໄປກ່ຽວໜ້າທາງຂ້າງເລີຍເນາະ. ໄປ ຢຽບທີມງານອ້າຍນ້ອງເຮົາ ຖ້ຽວສຸດທ້າຍແລ້ວພີ່ນ້ອງເອີຍ. ກໍຂອບມຸກຂອບໃຈອ້າຍເອື້ອຍນ້ອງທີ່ມາຊ່ອຍເດີພີ່ນ້ອງ. ມີແຕ່ວ່າຊິໄປອັນນັ້ນ ໄປຫາຂາຍເຂົ້າມາໃຫ້ຄ່າລົດ ລົດກ່ຽວເຂົາເນາະ ປະມານ 2 ລ້ານປາຍແຫຼະພີ່ນ້ອງ 2 ລ້ານປາຍນິດໆ ສອບໜຶ່ງ 40 ພັນກີບເນາະ. ນີ້ກໍຊິໄປສູ້ຕໍ່ພີ່ນ້ອງເອີຍ ບັດນີ້ຊິໄປເກັບກາເຟແລ້ວ ບັດນີ້ບໍ່ໄດ້ຢູ່ໄດ້ເຊົາໄດ້ວ່າສະກົນ ໄປຫາອາກາດໜາວກ່ອນ. ອາກາດຮ້ອນຫຼາຍລະ. ກໍຂອບມຸກຂອບໃຈອ້າຍເອື້ອຍນ້ອງ FC ທີ່ເຂົ້າມາເບິ່ງເດີ. ມີຫຍັງກໍມີໃຫ້ກຳລັງໃຈວ່າສະກົນແຫຼະພີ່ນ້ອງ. ຊີວິດເນາະ ມັນຕ້ອງສູ້ເລີຍພີ່ນ້ອງເອີຍ. ບໍ່ສູ້ຢູ່ບໍ່ໄດ້ເນາະ ຢູ່ລາວເຮົານີ້. ຢຽບເປັນຢຽບເງາະອ້າຍນ້ອງເຮົາ. ຂຶ້ນຢູ່ເລີຍ. ໂອ້ ເກັ່ງ.